ຂົ້າມາຕື່ມ. ທາງຫຼັງໄດ້ຍິນພະອາຈານເວົ້າບໍ່? ໄດ້ຍິນບໍ່? ບໍ່ໃຫ້ລົມກັນເນາະ, ຖ້າເຮົາບໍ່ລົມກັນ ເຖິງຈະຢູ່ໄກກໍຊິໄດ້ຍິນເນາະ. ມື້ນີ້ອາຈານມາຫຍັງຮູ້ບໍ່? ເຄີຍເຫັນພະອາຈານບໍ່? ເຄີຍເຫັນຢູ່ ເຫັນຢູ່ນີ້ແມ່ນບໍ່? ແຕ່ອາຈານດີໃຈເນາະ ອາຈານໄດ້ມາຢາມບ້ານອີກເທື່ອໜຶ່ງນະ. ແຕ່ກ່ອນມັກມາເລື້ອຍໆ ຊ່ວງປີ 2009 ຮອດ 2012 ຫຼັງຈາກນັ້ນກະບໍ່ໄດ້ມາເນາະ ໄປຢູ່ວຽງຈັນ. ກະປີນີ້ຖືວ່າ 2019 ມີໂອກາດໄດ້ມາຢ້ຽມຢາມ. ເອົາ ອາຈານຈະກວດສອບກ່ອນ. ມ.1 ຢູ່ໃສ? ມ.1 ຍົກມືຂຶ້ນ. ອາ ລົງ. ມ.2 ມ.3 ມ.4 ມ.5 ມ.7 ມ.6 ເດ້. ມ.6 ຄືນ້ອຍແທ້. ອາຈານຂ້າມເນາະ ລືມ ເພາະວ່າ ມ.6 ບໍ່ສຳຄັນ. ກ່ອນຈະໄປບົດຮຽນ ອາຈານຢາກຮູ້ວ່າມີຜູ້ໃດມັກໄປກິນເຫຼົ້າກິນເບຍບໍ່? ເອົາ ມື້ນີ້ຜູ້ໃດເຂົ້າວັດໄປເຮັດບຸນແດ່ ຍົກມືຂຶ້ນ. ອາທິດນີ້ຜູ້ໃດໄປເຮັດບຸນແດ່ ຍົກມືຂຶ້ນ. ຍັງມີໜ້ອຍໜຶ່ງ. ເດືອນນີ້ຜູ້ໃດໄດ້ໄປເຮັດບຸນແດ່ ຍົກມືຂຶ້ນ. ປີນີ້ຜູ້ໃດໄດ້ໄປເຮັດບຸນແດ່? ໂອ້ ຄັນວ່າເປັນປີຫຼາຍຢູ່ເນາະ ໄດ້ໄປປີລະເທື່ອເນາະ. ເອົາ ມື້ຄືນນີ້ຜູ້ໃດໄປຮ້ານເບຍ ຍົກມືຂຶ້ນ. ໂອ້ ມີເນາະ. ອາທິດນີ້ຜູ້ໃດໄດ້ໄປຮ້ານເບຍແດ່ ຍົກມືຂຶ້ນ. ຍັງມີຢູ່ເນາະ. ເດືອນແລ້ວນີ້ຜູ້ໃດໄດ້ໄປຮ້ານເບຍ ຍົກມືຂຶ້ນ. ໂອ້ ສະແດງວ່າເຮົານີ້ໄປຮ້ານເບຍຫຼາຍກວ່າໄປວັດ ແມ່ນບໍ່? ເປັນຫຍັງບໍ່ຢາກໄປວັດ? ຢ້ານພະເວົ້າລົບ. ອາຈານສອບຖາມມາທາງອຳນວຍການ ເຮົາເປັນນັກຮຽນ ກາງຄືນບໍ່ເຄີຍທ່ຽວ. ທ່ຽວຫຼືບໍ່ທ່ຽວ? ເອົາ ແລ້ວເຮົາເປັນນັກຮຽນ ເຫຼົ້າເບຍບໍ່ເຄີຍດື່ມ. ດື່ມຫຼືບໍ່ດື່ມ? ເອົາອີກເທື່ອໜຶ່ງ ພວກເຮົາເປັນນັກຮຽນ ເວລາມາຮຽນບໍ່ລົມກັນ ລົມກໍບໍ່ດັງ ດັງກໍບໍ່ງ່ວງ ງ່ວງກໍບໍ່ຫຼັບ ຫຼັບກໍບໍ່ນອນ ນອນກໍບໍ່ໂກນ ໂກນກໍນ້ຳລາຍບໍ່ໄຫຼ. ເປັນຕາຊັງແທ້ເຮົານີ້ ມີຫຍັງກໍເຮັດເບິດ. ເຮົາເປັນນັກຮຽນດີນະ ເອົາເວົ້າເດີ ເວົ້າດີເດີ. ເຮົາເປັນນັກຮຽນ ເປັນເຍົາວະຊົນທີ່ ເປັນສິດທີ່ ບໍ່ແມ່ນເວົ້ານຳອາຈານ ເວົ້ານຳ ເວົ້າຄຳສຸດທ້າຍເນາະ. ເຮົາເປັນນັກຮຽນດີ ເຍົາວະຊົນທີ່ດີ ເປັນສິດທີ່ ເປັນລູກທີ່ ແລະພວກເຮົາຈະໂຊກ ແລະພວກເຮົາບໍ່ຕາຍ. ພວກເຮົາບໍ່ຕາຍຈາກຄວາມ ພວກເຮົາບໍ່ຕາຍຈາກຄວາມດີເນາະ. ສະນັ້ນຜູ້ໃດຢາກໄດ້ດີ ຕ້ອງເຮັດດີເນາະ. ບັດນີ້ອາຈານຈະພານັ່ງສະມາທິເນາະ. ຢາກນັ່ງສະມາທິບໍ່? ຢາກນັ່ງສະມາທິ ຜູ້ໃດຢາກຮຽນເກັ່ງ ໃຫ້ຝຶກນັ່ງສະມາທິເລື້ອຍໆ. ການນັ່ງສະມາທິຈະເຮັດໃຫ້ຈິດໃຈເຮົາສະຫງົບ ເຮັດໃຫ້ຄົນມີຄວາມສຸກ ມີຄວາມຈຳເປັນເລີດ ທ່ອງບົດຮຽນໄດ້ດີ ຈື່ບົດຮຽນໄດ້ງ່າຍເນາະ. ສະນັ້ນໃຫ້ຝຶກສະມາທິ. ຜູ້ໃດຮູ້ຈັກສິນ ສິນ ສະມາທິ ແລະ ປັນຍາທັງຫຼາຍ, ຊ່ວງທີ່ເຮົານັ່ງສະຫງົບຢູ່ນີ້ ໃຫ້ເຮົາຄິດເຖິງເລື່ອງລາວທີ່ຜ່ານມາ ວ່າຕັ້ງແຕ່ເຮົາເປັນເດັກຕົວນ້ອຍໆ ເຮົາມີຜູ້ໃດຢູ່ຂ້າງກາຍເຮົາ? ເວລາເຮົາເຈັບໄຂ້ໄດ້ປ່ວຍ ແມ່ນຜູ້ໃດຢູ່ຂ້າງໆເຮົາມາຕະຫຼອດ? ໃຫ້ເຮົາພິຈາລະນາເຖິງເລື່ອງລາວໃນອະດີດທີ່ຜ່ານມາ ວ່າຕັ້ງແຕ່ເຮົາຍັງນ້ອຍ ເກີດມາໃຫຍ່ສ່ຳນີ້ ເຮົາໃຫຍ່ມາເພາະໃຜ? ຍິງຄົນນັ້ນເຮັດທຸກຢ່າງເພື່ອເຮົາໄດ້. ຍິງຄົນນັ້ນແມ່ນໃຜ? ເຮົາລອງຖາມຕົວເອງເບິ່ງ. ເຮົາໃຫຍ່ມາກິນເຂົ້າໄປໝົດຈັກກະສອບແລ້ວ? ເຮົາໃສ່ເສື້ອຜ້າຂອງຍິງຄົນນັ້ນໝົດໄປຈັກຊຸດແລ້ວ? ເຮົາໃຊ້ຈ່າຍເງິນຄຳຂອງຍິງຄົນນັ້ນໝົດໄປຫຼາຍສ່ຳໃດແລ້ວ? ແຕ່ເຮົາບໍ່ເຄີຍສຳນຶກ, ເຮົາບໍ່ເຄີຍຄິດເຫັນ. ຫຼາຍຄັ້ງຫຼາຍເທື່ອ ເຮົາມັກຕອບແທນບຸນຄຸນດ້ວຍການເວົ້າຢຽບຢ່ຳຊ້ຳໃຈ, ຊ້ຳເຕີມຍິງຄົນນັ້ນຕະຫຼອດ. ຍິງຄົນນັ້ນແມ່ນໃຜ? ທີ່ແທ້ແມ່ນແມ່ເຮົາເອງ. ລູກໆຮູ້ບໍ່ວ່າ ຫຼາຍຄົນອາດຈະໂຊກດີ ແຕ່ຫຼາຍຄົນໂຊກຮ້າຍ. ຜູ້ບາງຄົນເກີດມາບໍ່ໄດ້ເຫັນຮອດໜ້າພໍ່ໜ້າແມ່, ແຕ່ເຮົາຍັງມີພໍ່ກັບແມ່ຢູ່ຂ້າງກາຍເຮົາຕະຫຼອດ. ແຕ່ເຮົາບໍ່ເຄີຍຮັກ, ບໍ່ເຄີຍເບິ່ງແຍງວ່າເພິ່ນເມື່ອຍສ່ຳໃດ, ບໍ່ເຄີຍສົນໃຈເລີຍວ່າເພິ່ນກິນຢູ່ຈັ່ງໃດ. ຫຼາຍຄັ້ງເຮົາມານັ່ງຮຽນໜັງສືຢູ່ໂຮງຮຽນ, ພໍ່ກັບແມ່ມີຄວາມຫວັງວ່າລູກໄປຮອດໂຮງຮຽນແລ້ວ, ລູກຈະຕັ້ງໃຈຮຽນ. ມີບາງຄົນບາງທ່ານມາແລ້ວຍັງບໍ່ຟັງຄວາມຄູອາຈານ. ຫຼາຍຄັ້ງຫຼາຍເທື່ອ ເຮົາບໍ່ຟັງຄວາມຄູ, ບໍ່ມັກສົນໃຈການຮຽນ ແລະ ຫຼາຍເທື່ອເຮົາມັກຈົ່ມວ່າເມື່ອຍ, ເຮົາມັກຈົ່ມວ່າຮ້ອນ. ທັງໆທີ່ເຮົາໃສ່ເສື້ອງາມໆ ນັ່ງຢູ່ໃນຫ້ອງຮຽນ ມີຫຼັງຄາປົກຫຸ້ມ, ມີພັດລົມເປີດເຢັນໆ, ເຮົາກໍຍັງຈົ່ມວ່າເຮົາເມື່ອຍ, ເຮົາຍັງຈົ່ມວ່າເຮົາບໍ່ຢາກຮຽນ. ລູກໆທັງຫຼາຍ ລອງຄິດເບິ່ງວ່າ ໃນຂະນະທີ່ເຮົາໃສ່ເສື້ອໃໝ່ໆ ນັ່ງຮຽນຢູ່ບ່ອນຮົ່ມ, ພໍ່ກັບແມ່ເຮົານັ້ນຢູ່ໃສ? ພໍ່ແມ່ບາງຄົນຢູ່ກາງໄຮ່ກາງນາ, ເຖິງແດດຈະແຜດເຜົາຮ່າງກາຍ ຮ້ອນປານໃດ, ພໍ່ກັບແມ່ກໍຍາມອັນໃດທີ່ພວກລູກຫຼານ ນ້ອງນັກຮຽນ ໄດ້ຜິດພາດໃນອະດີດ, ພວກລູກທັງຫຼາຍ ຂໍອະໂຫສິກຳນຳພໍ່ແມ່ ຄູບາອາຈານ ໄວ້ໃນ ນະ ທີ່ນີ້ດ້ວຍ. ບຸນກຸສົນໃດທີ່ພວກລູກຫຼານ ໄດ້ສ້າງໃນມື້ນີ້ ໄດ້ສ້າງໃນມື້ນີ້ ດ້ວຍກາຍ ວາຈາ ໃຈ ດ້ວຍກາຍ ວາ